ກອງປະຊຸມເຜີຍແຜ່ເຊື່ອມຊຶມເອກະສານການສ້າງແຜນງົບປະມານການເງິນ ແລະ ການລວມສູນງົບປະມານການເງິນກະຊວງປ້ອງກັນປະເທດເຂົ້າອອກປະຕູດຽວ ໄດ້ຈັດຂຶ້ນໃນວັນທີ 26 ກັນຍາຜ່ານມາ ຢູ່ທີ່ກອງບັນຊາການທະຫານແຂວງຫຼວງພະບາງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບຸນພອງ ບຸດທະວົງ ຫົວໜ້າກົມການເງິນ ກົມໃຫຍ່ພະລາທິການກອງທັບ, ມີສະຫາຍພັນເອກ ທອງລາ ໄຊຍະວົງສັກ ຫົວໜ້າການທະຫານກອງບັນຊາການທະຫານແຂວງຫຼວງພະບາງ, ມີຫົວໜ້າຫ້ອງພະລາທິການ, ພະແນກການເງິນ ຈາກກອງບັນຊາການທະຫານແຂວງຫຼວງພະບາງ, ໄຊຍະບູລີ, ອຸດົມໄຊ, ຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ກອງພົນທີ 1, ກອງພົນທີ 2, ກອງພົນທີ 3, ໂຮງໝໍບໍລິເວນ 107, ໂຮງງານປະສານລາວຫຼວງພະບາງ ແລະ ໂຮງຮຽນກໍ່ສ້າງນາຍສິບເລກ 1 ເຂົ້າຮ່ວມ. ໂອກາດນີ້ ສະຫາຍຫົວໜ້າຫ້ອງແຜນການງົບປະມານ ກົມການເງິນ ກົມໃຫຍ່ພະລາທິການກອງທັບ ໄດ້ຂຶ້ນຜ່ານຂໍ້ກຳນົດເລກທີ 3170 ຂອງກະຊວງປ້ອງກັນປະເທດ ກ່ຽວກັບມາດຖານເງື່ອນໄຂໜ້າທີ່ ແລະ ພາລະບົດບາດຂອງຜູ້ສັ່ງການເອກຂັ້ນ 2, ຄຳສັ່ງແນະນຳເລກທີ 4554 ຂອງກະຊວງປ້ອງກັນປະເທດ ເລື່ອງການສ້າງແຜນງົບປະມານ ແລະ ການລວມສູນງົບປະມານຂອງກະຊວງປ້ອງກັນປະເທດເຂົ້າອອກປະຕູດຽວ. ພ້ອມນັ້ນຍັງໄດ້ຜ່ານເອກະສານແຈ້ງການເລກທີ 1948 ຂອງກົມການເງິນກະຊວງປ້ອງກັນປະເທດ ເລື່ອງການຈັດຕັ້ງປະຕິບັດຄຳສັ່ງແນະນຳຂອງກະຊວງປ້ອງກັນປະເທດ ກ່ຽວກັບການສ້າງແຜນງົບປະມານ ແລະ ການລວມສູນງົບປະມານຂອງກະຊວງປ້ອງກັນປະເທດເຂົ້າອອກປະຕູດຽວ. ຈຸດປະສົງເພື່ອຮັບປະກັນໃຫ້ການສ້າງແຜນການຂໍອະນຸມັດງົບປະມານຕ່າງໆ ຂອງບັນດາກົມໃຫຍ່, ຫ້ອງວ່າການກະຊວງ, ກອງບັນຊາການທະຫານອາກາດ, ກອງບັນຊາການທະຫານຊາຍແດນ, ບັນດາກົມເຫຼົ່າຮົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ທີ່ຂຶ້ນກັບກະຊວງປ້ອງກັນປະເທດຖືກຕ້ອງຕາມກົດໝາຍງົບປະມານ, ຖືກຕ້ອງຕາມລະບຽບຫຼັກການ, ມີລັກສະນະລວມສູນດ້ານງົບປະມານເຂົ້າອອກປະຕູດຽວ ແລະ ສາມາດກວດສອບໄດ້, ຮັບປະກັນໃນການຈັດຕັ້ງປະຕິບັດ ມີຄວາມເປັນເອກະພາບ ແລະ ມີປະສິດທິຜົນດີ.